ສະບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ມື້ນີ້ມີງານເຂົ້າມາທັງຫົກງານເນາະ, ມີທັງຢູ່ປະຈຳ ແລະ ໄປກັບເນາະ. ມາຟັງກັນເລີຍວ່າຈະມີງານຢູ່ໃສແດ່. ງານທີໜຶ່ງນີ້ຈະເປັນງານແມ່ບ້ານທົ່ວໄປໄປກັບເນາະ, ບ່ອນເຮັດງານນີ້ແມ່ນຢູ່ ມ.ກະເສດ ຫຼືວ່າຢູ່ຈະຕຸຈັກ. ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ. ນາຍບ້ານນາຍຈ້າງມີກັນຢູ່ຫ້າຄົນ, ມີໝາໜຶ່ງໂຕເນາະ ແລະ ເຂົ້າງານນີ້ 8 ໂມງ 00 ເລີກງານ 17 ໂມງ 00 ນາທີ. ແລະ ງານທີສອງ ອັນນີ້ຈະເປັນງານແມ່ບ້ານກຶ່ງດູແລຜູ້ສູງອາຍຸໄປກັບອີກເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ສຸຂຸມວິດ 71 ເນາະ. ນາຍບ້ານນາຍຈ້າງມີກັນຢູ່ເຈັດຄົນ, ມີໝາໜຶ່ງໂຕ. ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ. ເຮັດໜ້າທີ່ດູແລຜູ້ສູງອາຍຸ ຜູ້ຊາຍອາຍຸ 80 ປີ ຊ່ວຍເຫຼືອເຈົ້າຂອງໄດ້ເນາະ. ແລະ ງານທີສາມກໍຈະເປັນງານແມ່ບ້ານໄປກັບອີກເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ອາລີ. ນາຍບ້ານນາຍຈ້າງມີກັນຢູ່ສອງຄົນ, ບໍ່ມີສັດລ້ຽງ. ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີເນາະ. ແລະ ງານທີສີ່ນີ້ຈະເປັນງານແມ່ບ້ານພີ່ລ້ຽງນ້ອງຢູ່ປະຈຳເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ. ບ່ອນເຮັດງານນີ້ແມ່ນຢູ່ຈັງຫວັດເພັດບູລີ. ນາຍບ້ານນາຍຈ້າງມີກັນຢູ່ຫ້າຄົນ, ມີແມວ ແຕ່ວ່າບໍ່ຕ້ອງດູແລເນາະ. ແລະ ງານທີຫ້າກໍຈະເປັນງານແມ່ບ້ານທົ່ວໄປອີກ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ. ບ່ອນເຮັດງານນີ້ແມ່ນຢູ່ລຽບດ່ວນລາມອິນທາ. ນາຍບ້ານນາຍຈ້າງມີກັນຢູ່ຫ້າຄົນ, ບໍ່ມີສັດລ້ຽງເນາະ. ແລະ ງານສຸດທ້າຍນີ້ຈະເປັນງານແມ່ບ້ານພີ່ລ້ຽງນ້ອງ, ຕ້ອງການຄົນລາວເລີຍ, ຕ້ອງການຄົນລາວໂດຍສະເພາະເລີຍເນາະ. ບ່ອນເຮັດງານນີ້ແມ່ນຢູ່ຈະລັນ 13. ນາຍບ້ານນາຍຈ້າງນີ້ມີກັນຢູ່ຫ້າຄົນ, ມີເດັກຢູ່ຫ້າຄົນເນາະ, ນ້ອງເດັກກໍປະມານ 2-3 ປີຂຶ້ນໄປນີ້ແຫຼະເນາະ. ມີຄົນລາວຢູ່ແລ້ວໜຶ່ງຄົນ, ມີແມ່ບ້ານຢູ່ແລ້ວໜຶ່ງຄົນເນາະ, ຕ້ອງການອີກໜຶ່ງຄົນ ຢູ່ຈະລັນ 13 ເນາະ. ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດເດີ. ຜູ້ໃດທີ່ຕ້ອງການງານໃນຫົກງານນີ້ກໍເຂົ້າມາກອກໃບສະໝັກກັນໄວ້ໄດ້ເລີຍເດີ ຢູ່ທີ່ບໍລິສັດຂອງເຮົາ. ບໍລິສັດຈະມີທີ່ພັກໃຫ້ເນາະ ລະຫວ່າງລໍຖ້າງານເດີ 2 ເຖິງ 3 ວັນເດີ. ຜູ້ໃດທີ່ຍັງບໍ່ມີທີ່ພັກ ເຮົາກໍມີທີ່ພັກໃຫ້ຢູ່ເນາະ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້ເດີ, ມື້ໜ້າຈະມາແຈ້ງງານຄືເກົ່າ. ສຳລັບມື້ນີ້ສະບາຍດີ.